າບວິດີໂອແຫ່ງຄວາມປະທັບໃຈ ຜູ້ນຳທີ່ຍິ່ງໃຫຍ່ທີ່ສຸດຂອງເກົາຫຼີເໜືອ ຕ້ອນຮັບຂັບສູ່ຜູ້ນຳຂອງປະເທດລາວເຮົາຢ່າງສົມກຽດຢູ່ທີ່ປຽງຢາງ. ສະບາຍດີ FC ທຸກໆທ່ານທີ່ເຄົາລົບ ແລະ ນັບຖື ພີ່ນ້ອງຊາວໄທ ພີ່ນ້ອງຊາວລາວເນາະ ທີ່ເຂົ້າມາຕິດຕາມ ແລະ ໃຫ້ກຳລັງໃຈຊ່ອງຂອງຂ້າພະເຈົ້າໂດຍມາຕະຫຼອດ. ມື້ນີ້ເຮົາຈະມາຕິດຕາມທ່ານຜູ້ຊົມ FC ແຟນຄລັບ ມື້ວານນີ້ທີ່ເຮັດຂ່າວໄປກໍໄດ້ແຕ່ພາບນິ້ງ ມາມື້ນີ້ມີພາບເປັນວິດີໂອ ພາບບັນຍາກາດ ຕັ້ງແຕ່ເຄື່ອງບິນເນາະ ຂອງປະເທດລາວລົງແຕະພື້ນສະໜາມບິນຂອງກຸງປຽງຢາງ ຂອງສາທາລະນະລັດປະຊາທິປະໄຕປະຊາຊົນເກົາຫຼີ ຫຼືວ່າເກົາຫຼີເໜືອທີ່ເຮົາຮູ້ຈັກກັນດີ. ຜູ້ນຳແສນເຄົາລົບຮັກ ຜູ້ນຳອັນຍິ່ງໃຫຍ່ຂອງປະເທດເກົາຫຼີ ຕ້ອນຮັບຂັບສູ່ແບບເປັນກັນເອງ. ສອງຜູ້ນຳຈັບມືຖືແຂນກັນເດີນຍ່າງ ຕັ້ງແຕ່ຂະບວນລົດ ກໍມີພີ່ນ້ອງຊາວເກົາຫຼີເໜືອມາຕ້ອນຮັບຢູ່ທັງສະໜາມບິນ ແລະ ກ່ອນເຂົ້າໄປທີ່ເຂົາເອີ້ນວ່າເຊຟເຮົາສ໌ ຕຶກທີ່ໃຫຍ່ໆ ທີ່ຜູ້ນຳເກົາຫຼີເໜືອເອົາໄວ້ຕ້ອນຮັບ. ຫຼັງຈາກນັ້ນກໍຂັບລົດເຂົ້າອຸໂມງໄປ ລີ້ລັບຂະໜາດສຸດຍອດ ຄືຄວາມປອດໄພນີ້ ຈະເວົ້າໄດ້ວ່າເປັນອັນດັບໜຶ່ງຂອງໂລກ. ຄິດວ່າຈະໄປຈອດໂຮງຈອດລົດທຳມະດາເດ້ ເຂົ້າອຸໂມງໄປແລ້ວກາຍເປັນຫ້ອງໂຖງ ເປັນໂຮງຈອດລົດ ໂຮງຈອດລົດນະຫຼູຫຼາ ຖ້າທຽບໃສ່ບ້ານເຮົານະ ສ່ຳເຮືອນເສດຖີຜູ້ໜຶ່ງແລ້ວ ໂຮງຈອດລົດນະ. ຜູ້ນຳເຮົາລົງຈາກລົດແລ້ວກໍເຂົ້າທະລຸອອກໄປອີກຫ້ອງໜຶ່ງ. ຜູ້ນຳເກົາຫຼີເໜືອເພິ່ນກໍຢືນເປັນສະຫງ່າ ມີລາສີ ລໍຖ້າທ່ານ ທອງລຸນ ສີສຸລິດ ຢູ່ທີ່ນັ້ນເປັນທີ່ຮຽບຮ້ອຍ. ເຂົ້າໄປໃນໝ່ອງຕ້ອນຮັບ ເປັນຫໍບັກໃຫຍ່ໆ ເປັນຫ້ອງໂຖງໃຫຍ່ໆ ມີຂະບວນທະຫານ ມີພໍ່ແມ່ປະຊາຊົນຊາວເກົາຫຼີເໜືອມາຕ້ອນຮັບຢູ່ ນະ ທີ່ນັ້ນ. ທ່ານຜູ້ຊົມ FC ແຟນຄລັບ ລາຍລະອຽດໃຫ້ທຸກຄົນໄປຊົມຄລິບໆນີ້ສາກ່ອນ ວ່າຈະມີຄວາມຮູ້ສຶກດັ່ງທີ່ຂ້ອຍເວົ້າຫຼືບໍ່ ໄປຊົມພ້ອມໆກັນເລີຍ. 기념사진을 찍으셨습니다. 김정은 동지께서는 통룬 시수리 동지에게 영접 나온 당과 정부 이력하셨습니다. 14년 만에 또다시 평양을 방문한 소감에 대하여 언급하면서 조민민주주의공화국 주석인 통룬 시수리 동지와 회담. 동지의 이번 방문은 우리 당과 우리 인민의 위협에 대한 라오스 당과 정부, 인민의 통룬 시수리 동지는 창건 요든돌을 의의 깊게 맞이하는 조선노동당과 공화국 정부, 인민에게 보내는 라오스 인민혁명당과 정부, 인민의 열렬한 축원과 두 나라 사이의 친선협조 관계를 계속 발전시키자고 말했습니다. 회담에서는 두 당 두 나라의 따뜻하고 친선적인 분위기 속에서 진행됐습니다. 연회에서는 김정은 동지와 통룬 시수리 동지의 연설이 있었습니다. 김정은 동지께서는 우리 당과 정부와 인민은 보다 큰 성과들이 이룩되기를 바란다고 말씀하시 위한 중차대한 활동에서 커다란 성과를 거두기를 축원하시면서 뜨거운 나누시었습니다. ປັດຈຸບັນນີ້ຫຼາຍຊາດອອກໄປຕີຂ່າວອຶກກະທຶກຄຶກໂຄມເນາະ, ຫຼາຍຊາດກະຕື່ນເຕັ້ນ ບໍ່ຄິດບໍ່ຝັນວ່າລາວເກົາຫຼີເໜືອເນາະ ຈະເຂົ້າໄປຢ້ຽມຢາມກັນໃນຮອບຫຼາຍສິບປີ, ດັ່ງທີ່ຂ້ອຍເຄີຍເວົ້າວ່າຄັ້ງລ່າສຸດກະເມື່ອປະມານ 10 ຫຼື 20 ກວ່າປີພຸ້ນບໍ. ຕອນນັ້ນແມ່ນທ່ານ ຈຸມມະລີ ໄຊຍະສອນ ເປັນປະທານປະເທດຂອງລາວຂອງພວກເຮົາ, ເຊິ່ງໄປຢ້ຽມຢາມແມ່ນໄປຢ້ຽມຢາມ ຄິມ ອິວ ຊຸງ ເປັນພໍ່ຂອງ ຄິມ ຈອງ ອຶນ. ຈົນວ່າຢາມລຸ້ນຕໍ່ລຸ້ນນະ, ຄວາມສຳພັນຂອງພວກເຮົາກະຫ່າງເຫີນ, ແຕ່ວ່າບໍ່ປະ ບໍ່ລະ ບໍ່ຖິ້ມກັນ. ທ່ານ ຈຸມມະລີ ໄຊຍະສອນ ໄປຢ້ຽມຢາມພໍ່ຂອງ ຄິມ ຈອງ ອຶນ ເປັນ ຄິມ ຈອງ ອິວ. ລຸ້ນນີ້ຕົກມາຍັງລຸ້ນຂອງທ່ານ ທອງລຸນ ໄປຢ້ຽມຢາມລຸ້ນລູກ ຄິມ ຈອງ ອຶນ. ຈະມີບໍ່ອະນາຄົດ ທ່ານ ຄິມ ຈອງ ອຶນ ຈະມາຢ້ຽມຢາມປະເທດລາວຂອງພວກເຮົາ? ມັນຈະເປັນໄປໄດ້ບໍ່ທຸກຄົນ? ກອດກັນໜຽວແໜ້ນ ຈັບມືກັນ ແລ້ວກະສອງມືກຸມແບບນີ້. ຄັນປະເທດທີ່ບໍ່ຮັກແໜ້ນສາມັກຄີກັນ ແບບເປັນສະຫາຍກັນ ເຂົາຈະບໍ່ກອດກັນແບບນີ້ໃດ໋. ແລ້ວເຂົາກະຈັບມືກະຈັບທຳມະດາແບບນີ້, ບໍ່ເອົາມືອີກເບື້ອງມາກຸມກັນແບບນີ້. ກຸມແບບນີ້ຄືໝາຍຄວາມວ່າ ຄືມີຄວາມສຳພັນກັນໜຽວແໜ້ນອີ່ຫຼີອີ່ຫຼໍ. ແລະຕອນຈະໄປສົ່ງທ່ານ ທອງລຸນ ຂຶ້ນລົດເຂົ້າໄປພັກຜ່ອນ, ທ່ານ ຄິມ ຈອງ ອຶນ ກະຈັບມື ມືຊ້າຍຈັບມືຂວາຂອງປະທານປະເທດເຮົາ ຍ່າງອອກຈາກຫ້ອງປະຊຸມໄປສົ່ງຢູ່ທີ່ລົດ ແລ້ວກະຍໍມືເຮັດແນວນີ້. ໂອ້ຍ ຄັນແມ່ນບ້ານເຮົາກະນົບຂອບອົກຂອບໃຈຫັ້ນແຫຼະ ໃຫ້ປອດໄພເຂົ້າເຖິງທີ່ພັກ. ຄິດວ່າຈະມີແຕ່ລາວເຮົາຊັ້ນດອກໄປ, ຈີນກະໄປ, ຫວຽດນາມກະໄປ. ຄືຫວຽດນາມນີ້ວັນທີ 8 ມື້ວານນີ້ບໍ ໄປແລ້ວ. ຫຼັງຈາກທີ່ຈົບການປະຊຸມຂອງລາວເຮົາ ກະຄືຫວຽດນາມກະເຂົ້າສຽບແທນ ທ່ານຜູ້ຊົມ FC ແຟນຄລັບ. ຢາກໃຫ້ຮວມຕົວກັນສ້າງຂຶ້ນມາເປັນພັນທະລັດ ຫຼື ພັນທະມິດໜຶ່ງຂຶ້ນມາເນາະ, ສ້າງເປັນອົງກອນມາໂລດ, ເຮັດຄືໂຊວຽດນີ້ນະ. ມີຈີນ, ລາວ, ຫວຽດນາມ ຫຼືຈະເອົາກຳປູເຈຍ, ຣັດເຊຍ, ຄິວບາ, ເອົາປະເທດພວກນີ້ຄືການປົກຄອງຄ້າຍໆກັນ ເອົາມາໂຮມໂຕກັນໃໝ່, ສ້າງຂຶ້ນມາເປັນກຸ່ມໜຶ່ງຕ່າງຫາກ. ຢາກເຫັນພາບແບບນີ້, ໂລກຄົງຈະສະເທືອນແນ່ນອນ ທ່ານຜູ້ຊົມ FC ແຟນຄລັບ. ເອົ້າ ອັນນີ້ຄືການເຄື່ອນໄຫວລ່າສຸດຂອງຜູ້ນຳລາວຂອງພວກເຮົາ ກະສຳເລັດເສັດສິ້ນ. ປັດຈຸບັນນີ້ໜ້າຈະເດີນທາງກັບມາຍັງປະເທດລາວດ້ວຍຄວາມປອດໄພ ແລະກະສະຫວັດດີພາບ. ເຫັນແບບນີ້ແລ້ວກະດີອົກດີໃຈທີ່ທ່ານ ຄິມ ຈອງ ອຶນ ຍັງໃຫ້ຄວາມສົນໃຈປະເທດນ້ອຍໆ ຄືປະເທດລາວຂອງພວກເຮົາ. ກະຂໍໃຫ້ຄວາມສຳພັນສອງຊາດຈະເລີນຮຸ່ງເຮືອງ ແລະພາກັນກ້າວໜ້າກ້າວໄກ, ບໍ່ວ່າທາງກອງທັບ ແລະທາງເສດຖະກິດກໍແລ້ວກັນ. ສຳລັບຄລິບນີ້ຝາກໄວ້ສ່ຳນີ້. ສະບາຍດີ.